ເອົາພາບບັນຍາກາດຢູ່ກຸງເທບມາໃຫ້ທຸກຄົນເບິ່ງນຳກັນ. ສະບາຍດີທຸກຄົນ ສວສເດ ປູມາຕັງອອກ Yeah, hello everybody, welcome to my channel. ກ່ອນອື່ນທຸກຄົນຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັນກ່ອນເນາະ. ຄວາມຈິງວິດີໂອນີ້ບໍ່ມີຫຍັງຫຼາຍເນາະ ຄືເຮົາຖ່າຍວິດີໂອເປັນຊັອດນ້ອຍໆສັ້ນໆໄວ້ຢູ່ມືຖື ແຕ່ເຮົາກຳລັງຈະເຄລຍເປັນບັນດາວິດີໂອທີ່ວ່າຫຼາຍໆອອກຈາກມືຖືເນາະທຸກຄົນ ເພາະວ່າຄວາມຈຳຈະເຕັມແລ້ວ ກໍເລີຍເອົາບັນຍາກາດຂອງກຸງເທບໃຫ້ທຸກຄົນເບິ່ງ ເຊິ່ງນີ້ເປັນທຣາຟິກ ການສັນຈອນເນາະ ຢູ່ກຸງເທບທຸກຄົນ. ອັນນີ້ຈະເປັນໂຊນລາດກະບັງເນາະ ສະຫຼອງກຸງ ເຊິ່ງກໍຈະມີຄວາມຄຶກຄື້ນເນາະ ເພາະວ່າເປັນໂຊນເຂດນິຄົມ ເປັນເຂດໂຮງງານຕ່າງໆເນາະ ໂດຍເປັນ industrial zone. ອັນນີ້ກໍຈະເປັນ airport link ເນາະ ຈາກລາດກະບັງໄປໃນເມືອງ ເຊິ່ງມື້ນີ້ເຮົາມີທຣິບທີ່ຈະເຂົ້າໄປເຄລຍວຽກໜ້ອຍໜຶ່ງຢູ່ໃນເມືອງເນາະ ກໍເລີຍເດີນທາງຜ່ານ airport link. ຄວາມຈິງການເດີນທາງກໍສະດວກສະບາຍເນາະ ມີລົດເມສາທາລະນະ ແຕ່ວ່າດ້ວຍຄວາມທີ່ເຮົາຄ່ອນຂ້າງ frustrate ຄ່ອນຂ້າງຂຶ້ນລົດສາທາລະນະບໍ່ຄ່ອຍເປັນປານໃດເນາະ ກໍເລີຍເລືອກເປັນແທັກຊີບວກກັບເປັນລົດໄຟເນາະທຸກຄົນ. ອັນນີ້ກໍເປັນບັນຍາກາດ ເຮົາມາເຂດ ຄິດບໍ່ອອກເນາະ ໜ້າຈະແມ່ນສາທອນຫຼືອີ່ຫຍັງນີ້ແຫຼະເນາະທຸກຄົນ ເຊິ່ງວ່າເຮັດເອກະສານໜ້ອຍໜຶ່ງ. ນີ້ກໍເປັນພາບບັນຍາກາດຢູ່ໃນເມືອງນະທຸກຄົນ. ຄວາມຈິງວິດີໂອນີ້ບໍ່ໄດ້ມີສະຄຣິບເນາະ ກໍຕ້ອງຂໍໂທດຫຼາຍໆ. ສຳລັບຜູ້ໃດທີ່ເຂົ້າມາໃໝ່ ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ກັນແດ່ເນາະ. ວິດີໂອນີ້ຄືເປັນວິດີໂອທີ່ແບບວ່າເມັດເລກັນເລີຍເນາະ ກໍຄືລວມເອົາທຸກໆວິດີໂອທີ່ວ່າເຮົາຖ່າຍມາ ເອົາມາຢູ່ໃນຄລິບດຽວໃຫ້ທຸກຄົນໄດ້ເຫັນບັນຍາກາດເນາະ. ອັນນີ້ກໍຈະເປັນລົດ ໜ້າຈະ BTS ເນາະ ຈາກອະໂສກ. ຄວາມຈິງເຮົາວ່າຈະນັ່ງ BTS ກັບ ແຕ່ດ້ວຍຄວາມທີ່ເຫັນຄິວເຕັມຫຼາຍແຮງ ເຮົາກໍເລີຍເລືອກທີ່ຈະຂີ່ວິນມໍໄຊ. ແຕ່ຄວາມຈິງຄືຄິດວ່າຕົວເອງໜ້າຈະເລືອກຜິດເນາະທຸກຄົນ ກໍຄືແບບຂີ່ລົດຈັກຈັ່ງຊີ້ນະ ລົດຍິ່ງຕິດຫຼາຍກວ່າເກົ່າເນາະ ເພາະມັນເປັນ rush hour ຫຼືວ່າເປັນຊົ່ວໂມງທີ່ລົດຕິດເນາະທຸກຄົນເນາະ. ກໍຖືວ່າເລືອກ choice ທີ່ບໍ່ຄ່ອຍຖືກປານໃດເນາະ ແຕ່ກໍບໍ່ເປັນຫຍັງ ເປັນປະສົບການເນາະທຸກຄົນ. ນີ້ຄືເປັນບັນຍາກາດຂອງກຸງເທບເນາະ. So, for all my fans, international fans, that is just a summary of a day, a simple day here in Bangkok, Thailand. I just moved in here just a week. Yeah, just a week. I just wanna share you, you know, how the life here is. I live in a suburb of Bangkok, so the life is quite a little different from the city center of Bangkok. But I just want to feature, you know, my experience here, and that is the Ladkrabang Airport Link Stations. Everybody, I hope you like it. ໄປກ່ອນທຸກຄົນ ເຈີກັນໃໝ່ໃນວິດີໂອໜ້າ. ບາຍບາຍ.